ຊິມາຣີວິວຍິງປືນລົມ PCP FX ປີ 2022 ເນາະ. ຈະມາຣີວິວຍິງໃຫ້ເບິ່ງເນາະ ໄລຍະ 80 ແມັດນະ ສ່ຳນິ້ວປໍນີ້ນະ. ທີ່ນີ້ຄືກັນ ສ່ຳນິ້ວປໍນີ້ ດຽວຍິງໃຫ້ເບິ່ງເດີ. ນັ້ນແຫຼະນະ ຕົວນີ້ນະ ເປັນລຸ້ນປີ 2022 ນະ. ຖັງເປັນຖັງກາບອນ ລາວແມ່ນ TK ຮົງກົງເນາະ ມາຈາກຮົງກົງເນາະ. ຍາວແມ່ນ 17 ອິນນະ. ຕາມນີ້ເດີ ກ້ອງສອງແມ່ນເຄີຍຣີວິວໃຫ້ເບິ່ງແລ້ວນະ. ດຽວຊິຍິງໄລຍະ 80 ແມັດໃຫ້ເບິ່ງນະ. ຖ້າໃຜສົນໃຈກໍຕິດຕໍ່ມາຫາເດີ ດຽວຊິຍິງຣີວິວໃຫ້ເບິ່ງ. ເອົາໄມ້ກາງໃສ່ເລີຍນະ. ມີແມັດໃສ່ຍິງເດ້ ແຕ່ວ່າບໍ່ໄດ້ໃສ່ແມັດຍິງ ເພາະວ່າປັບຍິງນີ້ເດ້. ນີ້ລູກນ້ອຍໆເດ້ ລູກເບີ 2 ນີ້ນະ ຂະໜາດ 5.5 ນະ ຕົວນີ້ນະ. ຖ້າໄດ້ໂຕ 5.52 ນີ້ຄັກກວ່າເນາະ. ໜຶ່ງລູກ ຕົວນີ້ດັດໜ້ອຍໜຶ່ງເນາະ. ນີ້ລົມແຮງຢູ່. ສອງລູກ. ສາມລູກ. ສີ່ລູກ. ຫ້າລູກ. ຊິຍິງຫົກລູກໃຫ້ເບິ່ງເລີຍນະ ຫາເລີຍນະ ແຖວທີຫົກນີ້ເລີຍ. ອັນນີ້ຈະຍິງເບື້ອງໜຶ່ງອີກເດີ ເຮົາຊິໃຫ້ເບິ່ງ. ໜຶ່ງລູກ. ສອງລູກ. ສາມລູກ. ລູກ. ຕົວນີ້ນະ. ໃສ່ເບິ່ງນະ ຍິງໄກເພິ່ນເນາະ ລົມແຮງເດ້ ມີສອງສາມລູກວິດຢູ່. ນີ້ນະ ເຂົ້າຕົວນີ້ໝົດເລີຍນະ. ຍິງໄກໂພດແລ້ວ ວິດຕົວນີ້ໜ້ອຍໜຶ່ງ ຮູນີ້ກໍວິດຕົວນີ້ລູກໜຶ່ງເນາະ ແລ້ວນັ້ນກໍເຂົ້າເປົ້າໝົດແລ້ວນະ ເພາະວ່າລົມພັດແຮງໄກ. ຕະກີ້ຍິງໂຕຈິເກາະເຂົ້າມານີ້ ຕາມນີ້ເດີ້.